ວັນທີ 1 ກໍລະກົດ 2025 ນີ້, ກອງບັນຊາການ ປກສ ແຂວງຫົວພັນ ຈັດພິທີປະກາດໃຫ້ນາຍຕຳຫຼວດພັກຮັບອຸດໜູນບຳນານ ຢູ່ທີ່ຫ້ອງປະຊຸມນ້ອຍກອງບັນຊາການ ປກສ ແຂວງ, ໃຫ້ກຽດເຂົ້າຮ່ວມຂອງສະຫາຍພັນເອກ ອຳພອນ ພັນມະຈັນ ຮອງຫົວໜ້າກອງບັນຊາການ ປກສ ແຂວງຫົວພັນ, ມີພາກສ່ວນທີ່ກ່ຽວຂ້ອງ ຕະຫຼອດຮອດບັນດາສະຫາຍທີ່ພັກຮັບອຸດໜູນບຳນານເຂົ້າຮ່ວມ. ສະຫາຍພັນໂທ ວົງພັນ ແກ້ວເພັງຄຳ ຫົວໜ້າຫ້ອງການເມືອງ ປກສ ແຂວງຫົວພັນ ໄດ້ຜ່ານຂໍ້ຕົກລົງຂອງກະຊວງປ້ອງກັນຄວາມສະຫງົບ ວ່າດ້ວຍການອະນຸມັດໃຫ້ນາຍຕຳຫຼວດພັກການຮັບອຸດໜູນບຳນານທັງໝົດສີ່ສະຫາຍ ທີ່ຂຶ້ນກັບກອງບັນຊາການ ປກສ ແຂວງຫົວພັນ ຄື ສະຫາຍພັນໂທ ນາງ ນວນຄຳ ມະນີວົງ ຮອງຫົວໜ້າຫ້ອງການເມືອງ ປກສ ແຂວງຫົວພັນ, ສະຫາຍພັນໂທ ນາງ ຍອດ ເລືອງບັນເພັງ ຫົວໜ້າພະແນກພັກອົງການຈັດຕັ້ງມະຫາຊົນ, ສະຫາຍພັນໂທ ບຸນທະວີ ແກ້ວສຸເພັງ ຮອງພະແນກສື່ສານຫ້ອງການກອງບັນຊາການ, ສະຫາຍພັນໂທ ນາງ ບົວທອງ ພັນທອງພິມ ຮອງຫົວໜ້າໜ່ວຍງານພະແນກສັງລວມຫ້ອງການກອງບັນຊາການ. ໃນຕອນທ້າຍຂອງພິທີ, ສະຫາຍພັນເອກ ອຳພອນ ພັນມະຈັນ ຮອງຫົວໜ້າກອງບັນຊາການ ປກສ ແຂວງຫົວພັນ ໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ບັນດາສະຫາຍ ທີ່ໄດ້ປະກອບສ່ວນຢ່າງຕັ້ງໜ້າເຂົ້າໃນກຳລັງປ້ອງກັນຄວາມສະຫງົບ ໃນຕະຫຼອດໄລຍະທີ່ຜ່ານມາ. ບັນດາສະຫາຍທີ່ໄດ້ພັກຮັບນະໂຍບາຍພັກຮັບອຸດໜູນບຳນານໃນຄັ້ງນີ້ ແມ່ນກົດເກນ ແລະ ນະໂຍບາຍລວມຂອງພັກ ແລະ ລັດຖະບານ. ເມື່ອເຖິງອາຍຸກະສຽນກໍຕ້ອງໄດ້ພັກຜ່ອນຮັບອຸດໜູນບຳນານຕາມລະບຽບການ. ຕຳຫຼວດສືບສວນສອບສວນຂອງຕຳຫຼວດລາວ ມີບົດບາດເຫຼື້ອມໃສດັ່ງດາວ ພັດທະນາກ້າວເຕີບໃຫຍ່ເຂັ້ມແຂງ ພາຍໃຕ້ການນຳຄະນະພັກຊີ້ນຳເບິ່ງແຍງ ອຸ້ມຊູເປັນພະລັງແຮງ ຊີ້ທາງສ່ອງແຈ້ງຢູ່ທຸກເວລາ ສືບສວນຊອກຫາບັນດາປັດໄຈສາ